ສະບາຍດີເນາະພີ່ນ້ອງເຮົາ ຢູ່ກັບເຈົ້າຊ່າງຊາຍເນາະ. ມື້ນີ້ມາເຮັດລົດເນາະມື້ນີ້ ດຽວເຮົາໄປເບິ່ງນຳກັນວ່າເຮົາຊິເຮັດຫຍັງແດ່ມື້ນີ້. ໂຟວິນຂອງເຮົາເນາະ ມື້ນີ້ກະຊິເຮັດລະບົບຕັ້ງຄືເກົ່າ ລະບົບຕັ້ງວ່າຊິຈອດໂຕນີ້ເນາະ ໃສ່ນີ້ ເພື່ອເຮົາຊິຕິດຕັ້ງບ່ອນຢູ່ຂອງຕັ້ງເນາະ ເປັນເຫຼັກຍາວມາພາດໃສ່ນີ້ເນາະ ບ່ອນຢູ່ຂອງຕັ້ງ. ຄືວ່າຫວ່າງທິດແລ້ວເຮົາເຮັດໄປໄດ້ໜ້ອຍດຽວໜຶ່ງເນາະ ແລ້ວກະຝົນຕົກເນາະ ຝົນຕົກ ຝົນຕົກແລ້ວກະເລີຍວ່າບໍ່ໄດ້ເຮັດຕໍ່ເນາະ. ມື້ນີ້ຝົນບໍ່ຕົກ ແລ້ວຟ້າແຈ້ງດີມື້ນີ້ ທ້ອງຟ້າແຈ້ງດີມື້ນີ້ ຝົນບໍ່ຕົກມື້ນີ້. ດຽວເຮົາຕິດຕາມເບິ່ງນຳກັນເນາະ ຄັນນີ້ ວ່າຕັ້ງເຮົາຊິເຮັດໄດ້ຮອດຂັ້ນໃດອີກມື້ນີ້ ຊິມີວຽກຫຍັງເຂົ້າມາເພີ່ມບໍ່ ນອກຈາກວຽກລົດໄຖເຮົາ. ເອົາ ດຽວເຮົາຕິດຕາມເບິ່ງນຳກັນເນາະ. ພໍດີເຮົາຈອດໂຄງອັນນີ້ເນາະ ສ້າງໂຄງອັນທີ່ວ່າຊິໄວ້ຕັ້ງເນາະ ແຕ່ວ່າໂຊກອັບເຮົາມັນຍາວໂພດເນາະ ໂຊກອັບເຮົາກະຊິໄດ້ຊື້ໃໝ່ເນາະ ຊື້ໂຊກອັບມາໃສ່ໃໝ່ ເອົາໂຊກອັບໂຕສັ້ນລົງ ໂຊກອັບໂຕສັ້ນລົງ ເພາະວ່າໂຊກອັບມັນຍາວ ແລ້ວເຮັດໃຫ້ມັນເນີງ ມັນເງີງຂຶ້ນ ເນີງພຸ້ນເນາະ ມັນຊັນຂຶ້ນຊີ້ ມັນຊັນຈັ່ງຊີ້ເນາະ. ກະຊິປະມານນີ້ນີ້ ຕັ້ງເຮົາເນາະ ໃນສ່ວນຂອງຕັ້ງ ດຽວເຮົາໄປຊື້ໂຊກອັບມາປ່ຽນໃສ່ໃໝ່ເນາະ ເພາະວ່າໂຊກອັບໂຕນີ້ມັນຍາວໂພດ ມັນຍາວໂພດ ຊິຫາໂຊກອັບໂຕສັ້ນລົງກວ່ານີ້. ດຽວຕິດຕາມນຳກັນອີກເນາະ. ໂຕນີ້ແມ່ນຄາບເຊົ້າເຮົາເນາະ ຊ່ວງເຊົ້າເຮົາຍັງບໍ່ທັນຄືບໜ້າໄປຫຼາຍເທື່ອ ກະຊິປະມານນີ້ ຕິດຕາມນຳກັນ. ໃນການຕິດຕັ້ງຕັ້ງເຮົາເນາະ ຕັ້ງເຮົາກະຖືວ່າແລ້ວລະ ຕັ້ງເຮົາຕິດຕັ້ງແລ້ວລະ. ທຳອິດຊ່າງຊາຍວ່າຊິໃສ່ໂຊກອັບໂຕສີເຫຼືອງນີ້ເນາະ ສີເຫຼືອງ ໂຊກອັບນີ້ຍາວໂພດ ບາດນີ້ຍາວໂພດ ຍາວໂພດ ເຮັດໃຫ້ອັນຕັ້ງເຮົາມັນເງີງຂຶ້ນເນາະ ຕັ້ງເຮົາມັນເງີງຂຶ້ນສູງໂພດ ກໍເລີຍໄດ້ໄປຊື້ໂຊກອັບໂຕສັ້ນມາໃສ່ ສັ້ນມາໃສ່ກໍພໍດີງາມເລີຍເນາະ ພໍດີງາມເລີຍ. ຖືວ່າວຽກເຮົາສຳເລັດເນາະ ໃນການຕິດຕັ້ງຕັ້ງ ສຳລັບ 4x4 ເຮົາໃນມື້ນີ້ເນາະ. ຕັ້ງເຮົາຊິເປັນແບບສະໄລໄດ້ເນາະ ເລື່ອນເຂົ້າເລື່ອນອອກໄດ້ເນາະ ນີ້ແລ້ວກໍຕູດໄປຕູດມາໄດ້ເນາະ ມັນຊິຕູດໄປຕູດມາໄດ້. ເຮົາຕ້ອງຂຶ້ນໄປນັ່ງແຫຼະເນາະ ຄົນດຽວຕູດຍາກ ມັນຊິຕູດໄປຕູດມາໄດ້ເນາະ. ສຳລັບຕັ້ງເຮົາເປັນຕັ້ງເບາະນຸ້ມ ຕັ້ງເບາະນຸ້ມ ແລ້ວຕັ້ງແລ້ວກໍຈັ່ງຊິໄດ້ເດີນ ເຮັດໂຕບັງຫຼັງຂຶ້ນເນາະ ບັງຫຼັງຂຶ້ນ ແລ້ວກໍຊິເຮັດໂຕຍົກ ແລ້ວກໍຊິມ້າງອອກມາຈອດ ໄຫຼຈອດເບິດເນາະ ໄຫຼຈອດເບິດໃນສ່ວນທີ່ເຮົາຈອດແບບແຕ້ມໄວ້ຊື່ໆເນາະ ຊິໄດ້ໄຫຼຈອດເບິດໃຫ້ມັນແຂງແຮງເນາະ. ແລ້ວກໍພວງມາໄລກໍຖືວ່າໄດ້ແລ້ວ ກັບໄດ້ ເຂົາເອີ້ນຫຍັງ ໄດ້ລະດັບກັນເນາະ ກັບຕັ້ງເນາະ ເວລາເຮົາຂຶ້ນນັ່ງເນາະ ໄດ້ລະດັບກັນລະ ກໍຊິໄດ້ໄຫຼຈອດໃຫ້ແລ້ວເບິດເລີຍ ໄຫຼຈອດໃຫ້ແລ້ວເບິດເລີຍ. ໃສ່ຕັ້ງແລ້ວກໍຖືວ່າເລີ່ມງາມຂຶ້ນມາຕື່ມອີກໜ້ອຍໜຶ່ງ ແມ່ນວ່າຍ້ອງຕົວເອງເດ້ເນາະ ກະຖືວ່າເປັນເບິ່ງຄືລົດໄປອີກໜ້ອຍໜຶ່ງ ອີກໃນລະດັບໜຶ່ງ. ມື້ນີ້ກະຟ້າແຈ້ງດີເນາະ ຝົນບໍ່ຕົກ ຟ້າແຈ້ງ ຟ້າແຈ້ງງາມດີມື້ນີ້ ຝົນບໍ່ຕົກ. ສ່ວນຂອງຕັ້ງເຮົານີ້ເນາະ ກະ ຊິເປັນໃນລັກສະນະປະມານນີ້. ທາງຫຼັງກໍຊິມີບ່ອນໃສ່ເຄື່ອງໜ້ອຍໜຶ່ງເນາະ. ທາງຫຼັງກໍຊິມີເປັນ ເພິ່ນສານຕະຂ່າຍຢາງເນາະ ຕະຂ່າຍໃຫ້ມັນຍືດຫຍຸ່ນໄດ້ ໃຫ້ມັນໃສ່ເຄື່ອງໄດ້ເປັນປຶ້ມ ເປັນເຄື່ອງເລັກໆນ້ອຍໆເນາະ ເຄື່ອງບໍ່ແມ່ນແນວໃຫຍ່ເນາະ ໃສ່ໄດ້ເນາະ ສຳລັບຕະຂ່າຍຕົວນັ້ນ. ນີ້ກໍຄ້າຍແລງເລີຍ ໂອ້ ແດດຈ້າເລີຍ ແດດແຮງເລີຍ ເລີ່ມເປັນລົດເປັນອັນນັ້ນແລ້ວ ເລີ່ມ ຊ່າງຊາຍກໍຮູ້ສຶກວ່າມີແຮງຂຶ້ນມາແລ້ວ ມັນເລີ່ມເປັນຮູບເປັນລົດຂຶ້ນມາ ຮູ້ສຶກວ່າໃນການທີ່ເຮົາເມື່ອຍງົມ ກໍຖືວ່າມີແຮງຕື່ມຂຶ້ນມາ ຊິປະມານນີ້. ຈັ່ງໃດກໍຝາກພີ່ນ້ອງເຮົາກົດໄລກົດແຊ ກົດຕິດຕາມໃຫ້ຊ່າງຊາຍແດ່ເດີ. ຂອບໃຈພີ່ນ້ອງເຮົາຫຼາຍໆ.